ະບາຍດີເນາະ. ຂ້າພະເຈົ້າຊື່ວ່າ ລິນທອງ ໄຊຍະວົງ ແລະ ຄຳກິກ ຈັນທະວົງເນາະ. ເນື່ອງໃນໂອກາດປີໃໝ່ເນາະ ໃນບ້ານຂອງພວກເຮົາຈະໄດ້ມີງານບາສີສູ່ຂວັນປະຈຳໝູ່ບ້ານເນາະ. ສະນັ້ນທີມງານພວກເຮົາຈະເຂົ້າໄປເກັບບັນຍາກາດໃນງານກັນເລີຍ. ໄປ. ໂອເຄ ຕອນນີ້ເຮົາກໍຢູ່ໃນທີ່ງານແລ້ວເນາະ. ບັນຍາກາດຈະເປັນແນວໃດ ເຮົາເຊີນຕິດຕາມຮັບຊົມກັນໄປພ້ອມກັນເລີຍ. ແກ່ຄຳເຖົ້າຄຳແກ່ມາແຕ່ໂຕ ເຂົາເປັນຄຳລຸງກັບລາວມາແຕ່ເຂົາອີ່ຫົວ ນ້ຳມັນມີຄວາມຂຸ້ນຂົ້ວ ທົ່ວຈັກກະວານເປັນນິທານຕໍ່ໄປພາຍໜ້າ ພວກຜູ້ຂ້າຜູ້ເດີນອົງສາເປັນຄຳບັງຄຳເມັງເປັນເດີນນາງຈໍ ແກ່ຄຳຫາງຄຳຫໍເປັນເດີນເຊຍສ່ຽວ ຄຳມອຍຄຳແກ້ວເປັນເດີນເຊຍວາງ ໄປເມືອງລ້ານຊ້າງເອີ້ນວ່ານ້ຳເຫຼົ້າ ພວກພະພຸດທະເຈົ້າເອີ້ນວ່ານ້ຳສຸລາ ໄປເອົາວ່ານ້ຳວ່ານ້ຳ ນ້ຳຕາທີ່ເທດ ຫຼາຍປະເທດຕ່າງເວົ້າຊ້ຳຈາ ຫຼາຍພາສາເວົ້າບໍ່ຄືກັນ ນ້ຳມະນີແມ່ນນ້ຳຕາ ນ້ຳມະນີແມ່ນນ້ຳຫາງ ໄປທຳການສິລິມຸງຄຸນກໍຕ້ອງມີນ້ຳເຫຼົ້າ ແລະພະພຸດທະເຈົ້າ ໄປຮ່ວມຈິດຮ່ວມໃຈ ເຕົ້າໂຮມຄວາມສາມັກຄີ ມີຂອງສົ້ມຂອງຫວານ ມີໄກ່ຫົກນົກພົນ ໃຫ້ພາເຂົ້າພາຂວັນ ເພື່ອຕ້ອນຮັບປີໃໝ່. ຈັ່ງຊັ້ນນັບແຕ່ນີ້ຕໍ່ໄປ ໃຫ້ທຸກຄົນຈົ່ງມີອາຍຸໝັ້ນຍືນ ສຸຂະພະລັງ ຫາພຽງດີໃຫ້ມີຄວາມສຸກ ຄວາມສຸກຄວາມສຸກ ໄລ່ໄປນຳປີເກົ່າປີໃໝ່ ຈົ່ງໄດ້ແຕ່ຄວາມຮັ່ງຄວາມມີ ສຸຂີມີມັງ ໝົດທຸກຜູ້ທຸກຄົນ. ຂໍໃຫ້ປ່ຽນປີເກົ່າປີໃໝ່ ແລະ ຈົ່ງມາປ່ຽນຈິດປ່ຽນໃຈນຳເດີ. ຂໍພະເຈົ້າຮັບພອນນຳປີໃໝ່ນີ້ ຂໍພະ